ເອົາ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເບິດທຸກຄົນ ສະບາຍດີຕອນແລງໆທຸກຄົນ ຕອນນີ້ 15 ໂມງນະ ຄືບ່າວທອງກະຊິໄດ້ເດີນທາງເຂົ້າປ່າກັບທີມງານ ພໍດີລົງມາແຕ່ປ່າຫຼາຍມື້ແລ້ວທຸກຄົນ ຊິຂຶ້ນໄປຫາຢາມກັບດັກກ່ອນ ໄປລອບນີ້ຈັກສາມສີ່ຄົນນີ້ແຫຼະທຸກຄົນເອີຍ ຂ້ອຍກະບໍ່ແນ່ໃຈວ່າໃຜແດ່ ເອົາ ຖ້າໄປເບິ່ງດຽວ ພໍດີລົງມາສາມສີ່ມື້ເຮັດວຽກຢູ່ບ້ານທຸກຄົນ ເຮັດວຽກຢູ່ບ້ານກະຈົນໃກ້ເຂົ້າມາແລ້ວທຸກຄົນ ໃກ້ຊິສຳເລັດແລ້ວລະ ເປັນບາງສ່ວນທຸກຄົນເອີຍ ແລະ ມື້ນີ້ຊິຂຶ້ນໄປຫາຢາມກັບດັກນະ ໄປກັບທີມງານຄືເກົ່ານະ ບໍ່ຮູ້ວ່າຊິມີໃຜແດ່ ແຕ່ວ່າສາມສີ່ຄົນນີ້ບໍ່ຫຼຸດເລີຍທຸກຄົນເອີຍ ທັງເຮົາຕົ້ນບໍ່ເກດແດ່ ນາຍພານໃຫຍ່ເພິ່ນບໍ່ປະຢູ່ແລ້ວ ທຳອິດຂ້ອຍຊິໄປແຕ່ມື້ວານນີ້ ພໍດີທາງທີມງານໄປຄາວຽກທຸກຄົນ ກໍຄືມີຜູ້ໄປສົ່ງ ຄ່າສົ່ງສະການເຂົາເຈົ້າວ່າຊັ້ນນະ ສົ່ງສະການແລ້ວບໍ່ໄດ້ໄປ ແລ້ວມື້ນີ້ເຂົາເຈົ້າກໍແລ້ວວຽກແລ້ວງານ ພາກັນຂຶ້ນໄປທຸກຄົນເອີຍ ທີ່ຈິງໄປຜູ້ດຽວກໍໄດ້ເດ້ ເຂົ້າປ່ານີ້ ກໍບໍ່ຄ້າງບໍ່ຄາດອກ ແຕ່ວ່າຢາກມີທີມງານໄປ ມັນສະບາຍກວ່າທຸກຄົນ ເວລາເຈັບເປັນເອັດອຸ່ນ ສະດວກສະບາຍກວ່ານະ ເອົາ ຂີ່ລົດຈັກຂຶ້ນໄປຄືເກົ່າລະພໍ່ແມ່ພີ່ນ້ອງ ພໍດີມື້ນີ້ອອກຄ່ຳນະ ແຕ່ວ່າກະວ່າຊິໝານຫຼືບໍ່ໝານກະຖ້າໄປເບິ່ງຢູ່ປ່າພຸ້ນແຫຼະທຸກຄົນ ເພາະວ່າຢູ່ປ່າເຮົາບໍ່ໄດ້ຜູກໄວ້ຂອງກິນກໍໄດ້ ໄປເດ້ ໄປເດ້ ປິດບໍ່ໄດ້ ລົດຜ່ານຕົງຈະເຮລາວ ປິດ ພານເກດເລີຍກະ ບໍ່ສອນ ສະບາຍດີ ສະບາຍດີ ໝານເດີບັດນີ້ເດີ ໝານ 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 ບໍ່ກິນເດີເຫາະລອບນີ້ນະ ສະບາຍດີ ພີ່ເລີເຕັບນີ້ ແຮ້ວແລ້ວ ໂອ້ ບັດນີ້ເອົາແຮ້ວໄປຕື່ມບັດນີ້ ເປັນ 10 ປາຍເດ້ ພໍໄດ້ຢາມເດ້ ຫ້າເນາະ ຫ້າຫຼັງ ຫ້າເປັນ 13 ໄປເຊີອີກເປັນ 13 ໂອ້ ມີໂອກາດຕະຫຼອດແລ້ວວ່າຊັ້ນເຖາະ ຖອດລະຕິດໄດ້ ທີມງານສີ່ຄົນ ຫ້າຍັງບໍ່ຕົ້ນ ສາຍມີຫົກສາຍບໍ່ ສາຍ ຄະນະລົມຄະນະຝົນມາພໍດີ ແວະມາເບິ່ງລົດເດີບໍ່ຕົ້ນ ກະແຈເຮ ຕົກເຮຕາມທາງ ຫາບໍ່ເຫັນ ມາຍັດກະແຈເຊີ ໄດ້ຊິ ພໍດີເດີນທາງເຂົ້າມາຮອດທີ່ພັກແລ້ວນະ ໃຊ້ເວລາຢູ່ຫຼາຍຊົ່ວໂມງເຕີບທຸກຄົນ ຕອນນີ້ນະ 18 ໂມງ 2 ນາທີ ຕອນເຮົາອອກມາ 15 ໂມງກວ່າໆນະ ຖືວ່າຫຼາຍຊົ່ວໂມງຢູ່ ດຽວພັກຜ່ອນ ມີເຫື່ອມີແຮງຈຶ່ງອອກໄປຫາກິນທຸກຄົນ ອອກໄປຢາມກັບດັກຢູ່ທາງພີ້ລະ ດຽວຊິໄປເຈາະເບິ່ງໜູຫວາຍກິນໝາກກະບົກພ້ອມນະ ລອບນີ້ນະ ໜູຫວາຍລະ ແຕ່ວ່າເຂົາຍິງກະເຫາະໄດ້ ແຕ່ວ່າຍິງກະຍິງໜູຫວາຍ ພໍດີອັນບ່າວທອງອອກມາຫາຜັກກາດທຸກຄົນເອີຍ ຢາມກັບດັກວິຖືນະ ກັບດັກກະ ກັບດັກຫຼັງດຽວນະ ໃສ່ທາງພີ້ ເລາະຫາກາດເຫິງເຕີບເດ້ ຍັງບໍ່ພໍຫຍັງນະ ໄດ້ແຕ່ກະປາດນັ້ນລະ ໂອ້ ໄດ້ກະປາດສອງໂຕ ໝູຍາມໝາກກະບົກທາງໃນພຸ້ນທຸກຄົນນະ ໂລບລາບໂລບລາບຢູ່ ຫັ້ນ ຫຼາຍໂຕນະ ດຽວຕ້ອງເຂົ້າໄປເບິ່ງກ່ອນທຸກຄົນ ມັນຄົບໝາກກະບົກໝູນະ ໂລບລາບໂລບລາບຢູ່. ປະ ໃຜມັກຍິງໝູກິນໝາກກະບົກນະ ໂອ້ຍ ແຄມບອດນີ້ໄປ ລຸກຢູ່ ໃຜເກັ່ງນະ ຕາຍເລີຍ ຄົບໂລບລາບໂລບລາບກະດອນີ້ ເຍີະນະ ກົກທາງນີ້ລະ ມັນຍ້າຍມາກິນກົກທາງແລ້ວບັດນີ້ ກົກທາງມາໄຖເຮົາໄປນະ ຈອບເຈີຫຼາຍແທ້ ໄປຍິງຈັກບາດ. ມາຫາພານເກດກ່ອນທຸກຄົນເອີຍ. ເອົາ ພາພານເກດໄປກ່ອນທຸກຄົນເອີຍ. ຂ້ອຍເມື່ອຍອ້ອມນຳເດ ຂ້ອຍມີພໍໄດ້ຍິງມັນ. ໝູຕົວໜຶ່ງທຸກຄົນ ບັງຄອນນີ້ ຂ້ອຍຍັງມີເຫັນນະ. ສ່ວນກຸ່ມໜຶ່ງພານເກດນຳຢູ່ ມັນກິນໝາກກະບົກທຸກຄົນເອີຍ. ອັນນີ້ແຫຼະ ນີ້ ກັບ ກັບ ກັບຢູ່ ຂ້ອຍຍັງມີເຫັນມັນບັງຄອນນີ້ ເຮົາໃນພຸ້ນແຫຼະນະ ກອງປູນຢູ່ມັນກິນນະ. ໂຊເວີກແນ່ທຸກຄົນນະ. ພານເກດໄປພຸ້ນ. ນະນີ້ທຸກຄົນເອີຍ ມັນຍ່ຳກົບ ກົບ ກົບ ໝູນະ. ໂອ້ ແຖວນີ້ມີຫຼາຍໄປເລີຍແຖວນີ້ ແຕ່ວ່າພະນະ ຫຼາຍນະ. ພໍໄດ້ຍິງມັນທຸກຄົນເອີຍ ຫຼາຍໂຕຢູ່ໝູນະ. ພານເກດເນີເລີຍແລ້ວ ດຽວຂ້ອຍອອກກ່ອນທຸກຄົນເອີຍ. ໝໍ້ເຂົ້າກະເພື່ອໄປເບິ່ງເລີຍ ກອງພູນຢູ່ມັນກິນຕອນນີ້. ທຸກຄົນ ມາບ່ອນລະ ໄປລັດໝູກະຍະນຳໂຫດເຂົ້າ ໂຫດເຂົ້າທັນສຸກ ມາ ເຮົາມານຳເພິ່ນພັດ ເພິ່ນໜຶ້ງເຂົ້າຢູ່ຫວາ ນະ ເຂົ້າກະ ເຈົ້າສຸກຫຼືບໍ່ຈັກ ດຽວ ດຽວຖ້າເຂົ້າກ່ອນທຸກຄົນເດີ. ໝູຄົບມາກະບົກແຊວຢູ່ ໂຫດເຂົ້າ ນີ້ຜູ້ເຝົ້າ ຖ້າພັງບໍ່ເກດອອກມາ ມັນຊິເປັນແນວເລີນະ. ໝູຄົບມາກະບົກແຊວ ເຂົ້າເພິ່ນມີຜູ້ສົນເລີຍ. ເອົ້າ ເຂົ້າ ເຂົ້າກ່ອນ. ໝູທຸກຄົນເດີ ແຄມບ່ອນນີ້ຄົບກະ ແມ່ນກາງເວັນເຊີ ໂອ້ຍ ຄັກອີ່ຫຼີ. ກາງຄືນເຊ ກາງຄືນບໍ່ເຫັນແລ້ວ. ຈັກໜ້ອຍເພິ່ນອອກມາລະ ເພິ່ນແມ່ນຫຼົງປ່າເລີຍ. ເຕັມຕິບຢູ່ ເຂົ້າຕິບນີ້ພັດ ອ້າວ ເລີບາດນີ້ ແນວເກັບມາທຸກຄົນເອີຍ ກະປາດເຂດມະນາວ ຂ້ອຍເກັບມານະ ນາຍພານກະປາດເດ້. ອ້າວ ພໍດີອັນ ທາງທີມງານມາ ເຂົາຕົ້ນມາແຕ່ຢາມແພ້ວທຸກຄົນເອີຍ ປາດໂທ້ ຂ້ອຍເຖົ້າເຂົ້າເຖົ້ານ້ຳແລ້ວ ເຮົາມາເຫິງເຕີບ ຜ່ານເກດເຮົາມາ ຂ້ອຍນອນທຸກຄົນເອີຍ. ອັນເລີ ຕາຊອນ ໂອ້ໂຫ ຜົນງາມໜໍ່ໄມ້ນະ ອັນນີ້ວ່າຜົນງານເຈົ້ານະ ນີ້ ໂອ້ ໝານຢູ່ໄດ໋ ແກງເຫັດຕາບໂລດ ບໍ່ແລ້ວເຫັດຕາບເສີ ກະຖືບຕີນສາມບາດຢູ່ບາຍນັ້ນ ເຮີ້ຍ ດີແນວເອົາເລີຍເອີຍ ເພິ່ນມາເອົາເສ ຍ້ອນໄດ້ກິນເຫັດຕາບ ກິນເຫັດຕາບນີ້ເນາະ ໂອ້ ງາມຢູ່ໄດ໋ເຫັດຕາບເພິ່ນກະ ມີຊ້ຳຜູ້ສາວດອກ ງາມກະ ຈະເຫັນບໍ່ນະ ໂອ້ ສາມໂຕພຸ້ນ ຫຼາຍຢູ່ນະ ໄກ່ບໍ່? ໂອ້ ໄກ່ນ້ອຍສາມໂຕ ໄກ່ນ້ອຍກໍເອົາເນາະເຈົ້າເນາະ. ໂອ້ ເອົາໝົດໄດ໋. ໄກ່ນ້ອຍກໍເອົາ. ຖ້າແຕ່ເອົາໝູເທົ່າແລ້ວແລ້ວ. ເອົາ ງ່າຍຄືດອກ ຫຼຸດມາ. ເຮັດໃສ່ເງົາມັນເປັນ ມັນບໍ່ຖືກໄດ໋. ງູໄດ໋. ຄືໄດ້ເຮັດ ຍັງຢູ່ແຖວນັ້ນຢູ່ໝູເນາະ. ເຫັນແຂ້ວຕັນ ໃກ້ກໍໃກ້ແຂ້ວຕັນ. ຄືໄປວິທີແລ້ວກໍມາຫຍັງ ດີຊື່ລະ ແມບໆ ໄອ້ລົກລະ ເຫັນອີກຕາ ດັກຫາເຫັນເລີຍ. ເຫັນບໍ່? ເອີ ເຫັນຢູ່ ເຫັນອີກ ຜູ້ເລີຍເປັນຜູ້ແຂ້ວຕັນກັນກໍດອກນີ້. ມັນເປັນນັ້ນແຕ່ຊອນນີ້ໄປນຳມາແລ້ວ. ມັກຜູ້ເລີຍທິດຍ່າງສວາດ ສວາດ ຢູ່ສຽງເກີບນັ້ນກະ ຈະພໍແລ້ວ ມັນໄດ້ເຮັດຕາບນີ້ນະ ເຮັດຕາບນີ້ມັນມີແຕ່ອັນເສັງເນາະ. ຂໍ້ນີ້ຢ້ານບໍ່ເສັງ ເຮັດນົກຂໍ້ໃຫ້ກະເຕັກແລ້ວ ລົງໄລ່ອັນ ທັງລົມທັງຝົນກໍມີໄປນັ້ນໄດ໋ ຈ້າງດຽວເນາະ. ໄດ້ແລ່ນຍ້ອນມັນໄດ້ ເຄີຍ ແລ່ນກໍເຫັນ ແລ່ນກໍເຫັນ ກາງຄືນກໍເຫັນຮອດແລ່ນ ເຫັນກໍມີແຕ່ແນວມີໄດ້ ສົມມຸດໄປນອນນະ. ພໍດີຕື່ນມາຕອນເຊົ້າທຸກຄົນ ເມື່ອຄືນນີ້ເມື່ອຍແຮງເລີຍນອນ ມາແຕ່ຢາມແຮວກໍນອນ ໄປເວນເບິ່ງໝູກະຄົບເຮົາກໍບົກໄປເດ້ ຟາດຈັກບາດເລີຍກັບພັນເກດນະ. ຕອນເຊົ້ານີ້ອອກໄປຫາອັນກິນອີກຄືເກົ່ານະ ພໍດີຂ້ອຍອອກໄປເຊັນນະ ເມື່ອກີ້ນີ້ນະ ຮອຍໝູເຕັມໝົດ ເຮົາວ່າແຄມບ່ອນນອນເຮົານີ້ ຊິໄປຫາລັດເບິ່ງນະ. ໝູຍຳໂດນ ຂາວສະຫຼານຢູ່ ມັນກິນຂະໜາດໃນກົກນີ້ກະ ຂ້ອຍເຫັນຮອຍມັນເຫົ່າມາ ປາໂຕວ່າ ໂອ້ ຂາວໆຢູ່ ກິນ ບັກບົກກົກນີ້ມັນເຄີຍກິນ. ຕຸດໃໝ່ໆຢູ່ທຸກຄົນເອີຍ ໝູນີ້ ມັນໜ້າຈະຢູ່ແຖວນີ້ນະເບິ່ງ ດຽວບໍ່ທອງເລາະໄປສວນເບິ່ງນະ ເຄີຍແມ່ນຮອຍຄວາມທາງນະ ໝູເຫັດນະ ມັນເຫົ່າມາແຕ່ມັນຕ້ອງໄດ້ແມບນີ້ນະ ໂອ້. ໄປ ເລາະໄປທຸກຄົນ. ຈັກມັນໂທງຫຍັງກໍຮ້ອນ ມີແນວມັນໂທງທຸກຄົນເອີຍ. ໂອ້ ທາງພຸ້ນກໍຮ້ອງແຊວໆຢູ່ນະ ທາງພຸ້ນນະ. ແຕ່ວ່າຮອຍໝູຢູ່ເຕັມທົ່ງທຸກຄົນເອີຍ. ທາງເລີກໍມີຮອຍມັນເຕັມໝົດເລີຍ. ທ້ອງໝູຍຳມາກະບົກໜຶ່ງບໍ່ວະ. ຂະໜາດໂຕນີ້ ກຸກນີ້ ກອງໂພນແລ້ວມັນກິນ ທ້ອງແລ້ວດົງ ຈັກຮອຍກົ້ນ ຈັກຮອຍປາຍ. ສຽງນົກສຽງກາຮ້ອງ ຮ້ອງແຊວໆທາງໃນ ໜ້າຈະມີໝູນະ ເພາະວ່າຂ້ອຍສວາດຫຼົບໄປຫຼົບມາ ຄັນແມ່ນມັນອອກນະທຸກຄົນ. ຮ້ອງແຊວໆຊີ້ນະ ສັດ. ຄືສຽງນົກຂໍທຸກຄົນ. ມາຈອບໂບກນີ້ທຸກຄົນເອີຍ. ບໍ່ຄ່ອຍລົງປານໃດປີນີ້ ເພາະວ່າມັນທັນລະໜາວນະ. ໝູມັນລົງດຸຢູ່ປີແລ້ວນີ້ນະ. ເປັນປ່າວຸ່ນມາແຖວນີ້ນະ. ລໍແມບດີລໍຊະບະ. ໂຕ ບໍ່ພົບທຸກຄົນເອີຍ ໝູກະເຫັນແຕ່ຮອຍມັນ ກັບມັນດຸດ. ແຖວນີ້ກໍປ່າມັນກໍບົກກອງພູນຢູ່. ມັນເຫົ່າກິນແທ້ເດີ ມັນເຫົ່າ. ເອົາ ເລາະເມືອກ່ອນບາດນີ້. ແຖວແຄມບ່ອນກໍຫຼາຍໝູທຸກຄົນ ຮອຍມັນນະ. ຄືນນີ້ກໍພໍຄົບມັນກໍບົກແຊວຢູ່. ເອີຍ ພໍໄດ້ມັນນະ. ໂອເຄທຸກຄົນ ພໍດີຫຼັງຈາກທີ່ເຮົາໄປຫາຍ່າງເລາະໆເບິ່ງ ແລະ ບໍ່ພົບຫຍັງນະ ເຫັນແຕ່ຮອຍມັນໝູກະ ແຕ່ວ່າເຫັນກະຮອກກະລັກຂະໜາດບາດນີ້. ພວກກະຮອກຂ້ອຍນີ້ມັນຊິລັກໄດ້ ເພາະວ່າມັນລົ້ມເລີຍທຸກຄົນ. ໄປກະບໍ່ຄ່ອຍເຫັນກະຮອກກະ ແຕ່ວ່າໄກ່ກະກະຕ່າຍແຊວໆ ໄກ່ນະ ໄກ່ຫັນລະຊ່ວງນີ້ນະ. ດຽວພໍເຮົາເຂົ້າມາຮອດບ່ອນກະຊິຫາໜຶ້ງເຂົ້າໜຶ້ງນ້ຳຖ້າທີມງານກ່ອນນະ. ພໍດີມື້ນີ້ນີ້ພົບໝູແຕ່ມື້ຄືນນີ້ທຸກຄົນ ເພາະມັນບໍ່ທັນມັນເທົ່ານັ້ນແຫຼະ. ທາງທີມງານບາງຄົນຂີ່ລົດຈັກອອກໄປນະ. ໜຶ້ງເຂົ້າກ່ອນ. ໂອ້ຍ ໂຫ ລົມໜາວອອດເລີຍທຸກຄົນ. ແມງແດງນີ້ຫຼາຍ ຄັນຂະໜາດເຫັບນະ. ຫວັງວ່າເຂົ້າຊິບໍ່ຊິລຸໂຫດອີກລະ ສອງສາມເທື່ອລະ ຢ່າຄວ່ຳທຸກຄົນ ລົມຂະໜາດເລີຍ. ຝົນໜ້າຈະໝົດແລ້ວນະ ເບົາບາງແຮງ. ດຽວຕອນແລງໆຊິອອກໄປຫາກິນບ່ອນໄກໆທຸກຄົນ. ດີເຮົາໄປຫາກິນ ເຮົາພົບຊາວບ້ານເຂົາເຈົ້າຂຶ້ນມາຫາກິນ ເພາະວ່າໝູຄົບມັນກະບົກທາງເຕີພຸ້ນກໍມີທຸກຄົນ. ເຂົາຫາກຕຸຍໃຫ້ ເຂົາວ່າຖິ້ມປົດຢູ່ກາງທາງ ຂຶ້ນໄປນະເຫັນໂລດເຂົາວ່າ. ດຽວຕອນແລງໆເຮົາຈັ່ງໄປເລາະເບິ່ງ. ເຂົ້າກໍໜຶ້ງບໍ່ຫຼາຍປານໃດນະ. ໂອ້ ໃຫຍ່ນະ ກີ້ມໃຫຍ່ກະບົກ ໜ່ວຍໂຈະໆ ໝົດທຸກຄົນເລີຍ. ເກັບມາຂາຍໄດ້ເງິນຍ້ອນໄດ້ ໂລໜຶ່ງ 15,000 ທຸກຄົນ ຜ່າແລ້ວນະ. ໂຄກິນມັນ ມາຫາມັນເລີຍ. ມື້ນີ້ມາໄວທຸກຄົນ ໄປ ເພາະວ່າເຮົາໄປເລາະແຖວໃກ້ນີ້ນະ ມັນບໍ່ໄດ້ໄປໄກຄືແຕ່ເກົ່າ ເພາະວ່າໝູມັນຢູ່ບໍລິເວນແຖວແຄມບ່ອນນີ້ ເປັນຝູງຢູ່ຮອຍມັນນະ ແຕ່ວ່າໄປບໍ່ພົບມັນຊື່ໆ. ໂອ້ຍ ແນວເດີໝູນະ ອາໂກ ແຕ່ຊິໄດ້ວ່າຢູ່ ຮະ ລົງໂບກແມ່ ແມ່ໂບກຈະດີ ບີ ຂະໜາດ ອັນນີ້ກັບດັກນີ້ບີເຢບ ມັນເລບຄາກມັນ ລຸກເລບຄາກມັນ ໂອ້ຍ ເສຍໃຈກັນ ແລ້ວໝູຄືນນີ້ນະ ໝູຄືນນີ້ກໍເປັນຕາໄດ້ຍິງຢູ່ ເຮົາໄປຈະພັນ ເຮົາປະລັດເໜືອວັດ ເຮົາລະທາງວັດບໍ່ເຫັນເລີຍ ກັບເຮົາມາອີກ ເທື່ອທີສອງ ບໍ່ເຫັນອີກ ໄປເລີຍ ເຫັນເລີຍ ຫຼາຍເລີຍໝູເນາະ ແຄມບ່ອນນີ້ເນາະ ໂອ້ ມັນຈະ ຢ້ານໝູອັນຕີນຂາດນະ ເຫັນຮອຍມັນເຊົ້ານີ້ ອັນແມງກໍຈັກ ຊັ້ນມັນມີຢ້ານຄົນອັນນັ້ນເນາະ ໝູນ້ອຍມັນກໍປົບແຊວແລ້ວ ອັນນີ້ທາງດັງເສີຍ ສາມເທື່ອສີ່ເທື່ອທາງດັງຂຶ້ນນະ ສຸດທ້າຍ ນີ້ ແຕ້ມ ກະເຫາະທຸກຄົນເອີຍ ທາງທີມງານຍັງຜູ້ໜຶ່ງຍັງບໍ່ມາທຸກຄົນ ຍັງແຕ່ບໍ່ສອນ ແຕ່ວ່າເຮົາຊິເຮັດຢູ່ເຮັດກິນນະບັດນີ້ ແລະຊິເຮັດເມນູອັນ ລະມັນຕຶງ ມັນຕຶງ. ນົກຄໍນີ້ນີ້ ນົກຄໍສອງໂຕ ເຢັດ ເຢັດນີ້ເດີນົກຄໍນະ. ແກງນົກຄໍນີ້ບໍ່ກິນນະ? ແລ້ວແຕ່ ແກງກໍໄດ້ ແກງເນາະ. ແກງນົກຄໍກິນເນາະ ນຳໄດ້ ພໍໄດ້ມີແຮງ. ສ່ວນກະເຫາະກັບເກດເພິ່ນຍັງໂຄຢູ່ພຸ້ນ ແຕ່ກະເຫາະສອງໂຕເພິ່ນມື້ເຊົ້ານະ. ຊິເລີ ແລ່ນຈ້ະນະ. ນີ້ ຫາອີ່ພໍ່ແລ່ນກະ ໄຄກ່ອນໄປເອົາກະເຫາະໂຕ ໝູແຊວໆ ໄປຍິງກະເຫາະ. ເອີ ຢາກເອົາກະເຫາະມານະ. ອີ່ກ້ອຍໄດ້ ຜ່ານເກດໄດ້ໄດ. ເອີ ເອົາກະເຫາະບໍ່ໄດ້ແນວກິນໄດ້. ເອີ ນີ້ ຮະ ເພິ່ນໄດ້ແລ່ນຕົວໜຶ່ງທຸກຄົນເອີຍ ເພິ່ນໄປເຈາະແລ່ນຜູ້ດຽວເພິ່ນ. ນີ້ຄັບ ໝົດຝົນແລ້ວ. ມີແຕ່ກິນຊ້ຳນົກເນາະ ເອົາໄປປີ້ງພ້ອມ ເພິ່ນຊິກິນແລ່ນເພິ່ນເວົ້າ. ເອີ ໄດ້ແລ່ນມາກິນແລ່ນກ່ອນ. ກິນແລ່ນອີກ ຮຽບຮ້ອຍທຸກຄົນເອີຍ. ພໍດີອັນ ທາງເກດຕຳແຈ່ວ ຕຳເຂົ້າເບີຮຽບຮ້ອຍນີ້ ຍັງແຕ່ຜັກກຳພູເພິ່ນທັນຕຳ. ໄດ້ເອົາບໍ່ເລີຍ. ໝູນີ້ຊິນ້ອຍກວ່າຜັກກຳພູ. ຫຼາຍເຕີບເນາະເຮີ້ຍ. ໂອ້ ຊີ້ນແດງຄັກນີ້. ຂອບຄຸນໂຕຄັກເທົ່າໃດ. ວ່າໂຕໄຂມັນຫົວເນາະ. ກວ່າລະວ່າມັນຍາດໂບກໄດ໋. ໄປແລ້ວຊື້ມີແມ່ນທຸກຄົນເອີຍ ໄຂມັນມັນທັງເບິດ. ແລ່ນນະ ແລ່ນມັນເນາະຍາມນີ້ເນາະ. ເນື້ອມັນຍັດໂອລະ ຍັດໂອ. ຢ່າວ່າມີແຕ່ຂີ້ກະເດີນຍັດໂອ. ບໍ່ມີຄືໄດ້ ມີແຕ່ມັນຍັດໂອນັ້ນແລ້ວ. ເອີ ແນວນີ້ບໍ່ຊະ ມັນຍັດໂອນະ ໃສ່ຕັນແລ້ວ. ໂອ້ ມັນລົງຍັດໃຫຍ່ ລົງຍັດໂອລະນະ ຄັນແລ່ນໃຫຍ່ນະ ແຖວສູງນະ ໂອ້ ຄັກ. ນັ້ນແຫຼະ ເດັກນ້ອຍຢູ່ ເຮົາຊິກິນດອກຕັບ. ໄມ້ກິນນ້ຳມັນກໍພໍດອກຄົນ ໄມ້ມີມານະ. ແຕ່ໄດ້ໝູດີກວ່າ ໄປມື້ແລງ. ໄດ້ດອກ ນັ້ນລະ ມັນກິວລະ ມັນກິວລະ. ວັນ ມັນກິວມາເບາະໝູເບ ໝູບໍ່ໄດ້. ເບາະຄອຍເດີມື້ແລງເດີ. ໂຢ ສະມາເບາະຊິ ໄປລະໝູກະ. ເທົ່າໃດ ກິນແຫ້ງແລ້ວເຮີ້ຍ. ອໍ ເທົ່າ ເທົ່າ ມີເຂົ້າແຕ່ຄືນນີ້ ບໍ່ ຄືນນີ້ນອນເລີຍເອີຍ ໂອເຄ. ຄືນນີ້ບໍ່ໄດ້ກິນນີ້ ເອງເອີຍ ບໍ່ໄດ້ກິນໝູຄື ຜູ້ເລື່ອງເຮີ້ຍ ເກັບມານຳ. ໂຕ ເອົານ້ຳພລິກມາໃສ່ແລ້ວ. ຕັບມັນບໍ່ເຮີ້ຍ ຕັບແລ່ນເພິ່ນເປັນຫຍັງ? ເອີ ຕັບແລ່ນນະ ໂອ້ຍ ແຊບ ແຊບ. ຄືຕັບ ຕັບກະເຫາະບໍ່? ໂອ້ ແຊບຄົນດຽວ. ຫັບແລ້ວນະ. ຄັກເນາະແລ່ນເຮີ້ຍ. ມັນເນາະ ມັນຄັກຍາມນີ້ເນາະ. ເອີ ເນາະ. ບັກເຮີ້ຍ. ເຫຼືອທະຫານຄື ເຈາະເຫັນເນາະ ພໍນັ້ນ ພໍນັ້ນຮູ້ແນ່ນອນ ນ້ອຍໆ ເນາະ ເຮົາເຫັນແລ້ວ. ຈະໄປເລີຍ ເປັນນີ້ພໍໝູບໍ່ໄດ້ລະພໍນີ້ ພໍໄດ້ຍິງ ເຈົ້າໄດ້ຍິງ ພໍຕະຫຼອດ ໄດ້ຍິງບໍ່? ຢ້ານໝູເວົ້າເຮັດເອົາ ມານຳໝູໃຫ້ໄດ້ຍິງ ໄດ້ຍິງ. ຄັກຄືໝູຄື ມັນຢ້ານຄົນບໍ່ ຕັ້ງຄື ຕັ້ງສຽງຄືຕົວໃຫຍ່ນະ. ອຸດ ອຸດ ວ່າມັນເຈັບບໍ່? ເຮົາໄປຮອດແລ້ວໝໍໄປລັດຕົງນັ້ນນະ ເຕັງເຮົາໄປຮອດແລ້ວຂອນໄມ້ນະ ເຕັງຄວາມຮອນໃຫຍ່ນະ ໄປແລ້ວມັນບາງຮອນນ້ອຍນະອີກຕົວໜຶ່ງນະ ໝູນະ ຢູ່ພຸ້ນນະ ຜົມມັນກໍບົກ ແຕບຕັບ ແຕບຕັບຢູ່. ຄົບບໍ່? ຫື? ຄົບບໍ່? ຄົບບໍ່? ຄົບ. ແລ້ວມັນໄປຄົບກົກໂບກອີກໝູນະ ຂຶ້ນນີ້ ມາທາງໂບກມັນເຮົານີ້ໄດ້ ເຮົາເກົ່ານີ້ອື່ນ ເຮົາໄປທາງໂບກໝູນ ມັນໄປ ມັນຂຶ້ນເທິງຂອງມັນ. ໄປຫ້າມອອກທາງເຮົາໂລດ. ແຊບຢູ່ບໍ່? ແຊບ ແຊບເຮີ້ຍ ແຊບບໍ່? ສຸດຍອດ ຕຳແຈ່ວເນາະ. ເງິນຕຳຫຸ່ງ. ນີ້ທຸກຄົນເອີຍ ນີ້ຍັງມີຂອງປີ້ງຢູ່ເດ້. ເອົາເດີ ບໍ່ເທົ່າເດີ ມາສຸດທ້າຍແລ້ວຂ້ອຍນະ ຂ້ອຍມອບຕາມໝົດເລີຍ. ດຽວມອບມັນໃສ່ໂຫໂລດ. ບ້າ ໂອ້ ເຕັມຖ້ວຍຢູ່. ເຮົາກິນນ້ຳອີ່ມທຸກຄົນ ພໍດີ 13 ໂມງ 12 ນາທີນະ ຖືວ່າໄປສົ່ງຕອນແລງອີກລະ ມີແຕ່ພັກຊ້ຳ ແຕ່ພັກໜ້ອຍດຽວໜຶ່ງ ດຽວຊິອອກໄປຫາກິນໃໝ່ທຸກຄົນ. ໃນ ແລະໃດໆກໍຝາກຕິດຕາມໃນ EP ໜ້າພຸ້ນລະ. ເອົ້າ ຂອບໃຈຫຼາຍ ວິດີໂອນີ້ກໍໄດ້.